ອ້າວ ສະບາຍດີພີ່ນ້ອງ, ມື້ນີ້ກັບມາພົບພໍ້ກັບຄຳພູອ່ອນ ມະນີວົງ ຄືເກົ່າເດີພີ່ນ້ອງ. ມື້ນີ້ຄຳພູອ່ອນ ມະນີວົງ ມີພາບບັນຍາກາດອັນ ກໍບໍ່ໃໝ່ພີ່ນ້ອງ, ພາບບັນຍາກາດອັນເກົ່າຫັ້ນແຫຼະ ແຕ່ວ່າມັນຊິປ່ຽນແປງໄປແບບໃໝ່ພີ່ນ້ອງ. ອັນຂ້າພະເຈົ້າຊິເກັບພາບບັນຍາກາດເກົ່າ ແຕ່ວ່າປ່ຽນແປງອັນແບບໃໝ່ວ່າຊະ. ຊິປ່ຽນແປງແບບໃດພີ່ນ້ອງ? ກໍຄືວ່າ ຊ່ວງຍາມນີ້ນະພີ່ນ້ອງ ມັນເປັນຊ່ວງລະດູຝົນ ເຮັດໃຫ້ນ້ຳຫຼາຍວ່າຊະ ລົ້ນຄອງລະບາຍຢ່າງຮຸນແຮງວ່າຊະພີ່ນ້ອງ. ອັນນີ້ຄືເປັນພາບສົດໆໃໝ່ໆ ເປັນພາບຈິງພີ່ນ້ອງ. ນ້ຳລົ້ນຕາດ ລົ້ນເຂື່ອນຢ່າງແຮງຂະໜາດໜຶ່ງ, ແຕ່ວ່າຊ່ວງຝົນຕົກ ອັນຄືນວານນີ້ ຫຼືວ່າມື້ຄືນນີ້ ແຮງໆກວ່ານີ້ເລີຍພີ່ນ້ອງ, ຈົນຂອນໄມ້ ກົກໄມ້ຫັກ ອັນໃຫ້ພີ່ນ້ອງເຫັນນຳກັນ ຈົນໄຫຼມາຄ້າງຢູ່ຝາຍຂະໜາດໃຫຍ່ເຮົານີ້ນະ ຢູ່ເຂື່ອນຂະໜາດໃຫຍ່ເຮົານີ້ເດີພີ່ນ້ອງເດີ. ອັນນີ້ຄືຫຼັກຖານແບບວ່ານ້ຳແຮງມື້ຄືນນີ້ນະພີ່ນ້ອງ, ຂອນໄມ້ຂະໜາດໃຫຍ່ ຫຼືວ່າກົກໄມ້ຂະໜາດໃຫຍ່ ອັນໄຫຼມາຕາມກະແສນ້ຳ ກໍມາຄ້າງນີ້ແຫຼະພີ່ນ້ອງເດີ ພີ່ນ້ອງເດີ. ອັນນັ້ນຄືລູກຫຼານເຮົາອາບນ້ຳຕອນທ່ຽງ ເພິ່ນໄດ້ພັກວຽກນະ ເພິ່ນກໍມາອາບນ້ຳເຢັນໆຕອນທ່ຽງ. ຊິເຂົ້າໄປທັກທາຍກັບອັນລູກຫຼານເຮົາເດີ. ອັນນັ້ນຄືລູກຄືຫຼານເຮົານີ້ ຢ່າປະ ປະ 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 ຜູ້ປະ ມຶງຢ່າແລ່ນນຳ. ອັນນັ້ນເພິ່ນນັ້ນເອົາຢາຊາຫົວ ຊາຫົວ ແລ້ວກໍອັນເພິ່ນກໍຫຼຸດມື ເພິ່ນແລ່ນນຳຢາຊາຫົວ ກໍຢ້ານເພິ່ນແລ່ນໄຫຼລົງຕາດເລີຍ ກໍໃຫ້ເພິ່ນປະເລີຍພີ່ນ້ອງ. ເພາະວ່າຮັກສາຄວາມປອດໄພກໍຢ່າ ຢາຊາຫົວກໍລະພາບແປງບໍ່ໄດ້ວ່າມັນສ່ຽງ. ອັນນັ້ນຊິໄປທັກທາຍກັບນາງພຸດສະດີ ກັບນາງຫັດສະດີ ກັບໝູ່ເພິ່ນເດີ. ອ້າວ ສະບາຍດີ ພຸດສະດີ ຫັດສະດີ. ອັນນີ້ແມ່ນນາງຫຍັງ ຫຍັງເດ້ອັນນີ້? ນາງຫຼ້ານ້ອຍເນາະ. ໂອ້ ມາອາບນ້ຳຕອນທ່ຽງນີ້ ເຢັນບໍ່? ສະບາຍບໍ່? ເຢັນ ເຢັນເນາະ. ອັນ ດຽວນີ້ ອັນ FC ຖາມວ່າ ນາງພຸດສະດີໄດ້ເຮັດວຽກແລ້ວບໍ່? ໄດ້ເຮັດແລ້ວ. ໄດ້ເຮັດຢູ່ໃສເນາະ? ເຮັດຢູ່ໂຮງງານສີ. ໂຮງງານສີ ໂຮງງານກ້ວຍບໍ່? ແມ່ນ. ເອົາ ອັນ ດີໃຈນຳເດີ. ຕັ້ງໃຈຫາເງິນຊື້ລົດຖີບບໍ່? ໂດຍ. ເອົາໃຫ້ພີ່ນ້ອງເຫັນນາງພຸດສະດີຄັກແດ່. ອັນນີ້ຄືພາບບັນຍາກາດນາງພຸດສະດີໂຕຈິງສຽງຈິງພີ່ນ້ອງ. ນາງພຸດສະດີກຳລັງຊິໃຫຍ່ເປັນສາວພີ່ນ້ອງເດີ. ວັນນີ້ຊິໃຫ້ເຫັນນາງຫັດສະດີ. ວັນນີ້ນາງຫັດສະດີນີ້ເພິ່ນກະອາບນ້ຳ ອາບນ້ຳ ອາບນ້ຳ. ອັນນີ້ຄືນ້ອງນາງພຸດສະດີເນາະ. ເພິ່ນອາບນ້ຳເຢັນໆຕອນທ່ຽງນະ ເພິ່ນກໍນອນແບບສະບາຍວ່າຊັ້ນເນາະ. ອັນນີ້ຄືພາບບັນຍາກາດສົດໆໃໝ່ໆພີ່ນ້ອງ ມາຖ່າຍວິດີໂອໃຫ້ພີ່ໃຫ້ນ້ອງເບິ່ງທາງບ້ານເນາະ. ອັນນີ້ຄືນາງພຸດສະດີ ນາງຫັດສະດີມາຢູ່ສວນກ້ວຍ ມີຄວາມສຸກພີ່ນ້ອງ ມີຄວາມສຸກເລີຍ. ພຸດສະດີເອີຍ ເຈົ້າຢ່າຕົກໄປໃນລູກ ມັນນ້ຳເລິກລູກ ນ້ຳເລິກ ນ້ຳເລິກເດີ. ເຂົ້າມາ ມາ ມາ ຢ້ານລູກຢ້ານເດີ ເຕືອນເພິ່ນນຳ ຢ້ານເພິ່ນໄປທາງໜ້າເຂື່ອນມັນເລິກພີ່ນ້ອງເດີ. ອັນນີ້ກໍນາງຫຼ້ານ້ອຍ ໝູ່ນາງຫັດສະດີ ນາງພຸດສະດີຫັ້ນແຫຼະ ກໍມາພໍ້ກັນຢູ່ສວນກ້ວຍ ກໍເປັນຮັກເປັນແພງກັນ ກໍເພິ່ນພາມາອາບນ້ຳຕອນທ່ຽງເຢັນວ່າຊະເນາະ ພີ່ນ້ອງເນາະ. ເຫັນພາບບັນຍາກາດນາງພຸດສະດີກັບນາງຫັດສະດີເພິ່ນອາບນ້ຳກັບນາງຫຼ້ານ້ອຍເດີພີ່ນ້ອງເດີ. ເອົາ ແລ້ວກໍຈະໃຫ້ເບິ່ງເທິງໜ້າເຂື່ອນຊ່ວງເວລາຍາມທ່ຽງວ່າຊະ. ຊ່ວງນີ້ນ້ຳຫຼາຍພີ່ນ້ອງ ຫຼາຍໆ ແຕ່ວ່າສະພາບບັນຍາກາດກໍໂອເຄເດີພີ່ນ້ອງ ງາມວ່າຊະ ເດີພີ່ນ້ອງເດີ. ຈະໃຫ້ພີ່ນ້ອງເຫັນຢູ່ທາງລຸ່ມເຂື່ອນອີກບາດໜຶ່ງ. ອັນນີ້ນ້ຳຕົກຕາດທີ່ຮ້າຍແຮງ ຫຼືວ່າສວຍງາມ ທຳມະຊາດແບບງາມແບບບໍ່ຄືໃຜ ແລ້ວກໍບໍ່ມີໃຜຄືພີ່ນ້ອງ. ງາມແບບເປັນບຸກຄະລິກຂອງຕາດນະພີ່ນ້ອງເດີ. ເດີພີ່ນ້ອງເດີ ງາມ ກໍງາມອີ່ຫຼີແຫຼະພີ່ນ້ອງເດີ. ອັນນີ້ຄືພາບບັນຍາກາດທີ່ ອັນ ໃຫ້ພີ່ນ້ອງເຫັນໄປນຳກັນຢູ່ວ່າ ພາບບັນຍາກາດທີ່ນ້ຳຕົກຕາດ ທີ່ສວຍງາມໄປແບບໜຶ່ງເນາະ ພີ່ນ້ອງເນາະ. ອັນນີ້ເປັນພາບບັນຍາກາດທາງກ້ອງເຂື່ອນ ພີ່ນ້ອງ. ຂ້າພະເຈົ້າລົງມາ